ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ຄົນງານທີ່ຖືກລືມ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ກໍປາກົດຢູ່ໃນພະທຳເຮັບເຣີ ບົດ 6 ຂໍ້ 9 ເຖິງ 20. ເຮັບເຣີ ບົດ 6 ຂໍ້ 9 ເຖິງ 20 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ. ແຕ່ພວກພີ່ນ້ອງເອີຍ, ເຖິງແມ່ນວ່າເຮົາເວົ້າດັ່ງນັ້ນ, ເຮົາກໍຍັງເຊື່ອແນ່ວ່າທ່າທີຂອງພວກເຈົ້າມີສິ່ງທີ່ດີກວ່າທີ່ໄດ້ກ່າວມານັ້ນ, ກໍຄືສິ່ງທີ່ກ່ຽວກັບຄວາມພົ້ນ, ເພາະວ່າພະເຈົ້າບໍ່ໄດ້ຊົງອະຍຸຕິທຳ, ຊຶ່ງຈະຊົງລືມການງານທີ່ພວກເຈົ້າໄດ້ເຮັດ ແລະ ຄວາມຮັກທີ່ພວກເຈົ້າໄດ້ສະແດງຕໍ່ພະນາມຂອງພະອົງ, ຄືການຮັບໃຊ້ໄພ່ພົນຂອງພະອົງ, ເໝືອນດັ່ງພວກເຈົ້າຍັງຮັບໃຊ້ຢູ່. ຄວາມປາດຖະໜາອັນຍິ່ງໃຫຍ່ຂອງພວກເຮົາ ແມ່ນໃຫ້ແຕ່ລະຄົນໃນພວກເຈົ້າມີຄວາມຮ້ອນຮົນຢ່າງດຽວກັນຈົນເຖິງທີ່ສຸດ, ເພື່ອວ່າສິ່ງທີ່ພວກເຈົ້າຫວັງໄວ້ນັ້ນຈະໄດ້ສຳເລັດ. ພວກເຮົາບໍ່ປາດຖະໜາໃຫ້ພວກເຈົ້າກາຍເປັນຄົນກຽດຄ້ານ, ແຕ່ໃຫ້ເປັນເໝືອນຄົນເຫຼົ່ານັ້ນທີ່ອາໄສຄວາມເຊື່ອ ແລະ ຄວາມພຽນອົດທົນ, ຈຶ່ງໄດ້ຮັບມໍລະດົກຕາມພະສັນຍາ. ເມື່ອພະເຢຊູເຈົ້າໄດ້ຊົງສັນຍາໄວ້ກັບອັບຣາຮາມນັ້ນ, ໂດຍທີ່ບໍ່ມີຜູ້ໃດເປັນໃຫຍ່ກວ່າພະອົງ, ທີ່ພະອົງຈະຊົງສາບານດ້ວຍອອກຊື່ຜູ້ນັ້ນໄດ້. ພະອົງຈຶ່ງໄດ້ຊົງສາບານດ້ວຍພະນາມຂອງພະອົງເອງວ່າ, ຈິງແທ້, ເຮົາຈະອວຍພອນໃຫ້ເຈົ້າ ແລະ ຈະໃຫ້ເຊື້ອສາຍຂອງເຈົ້າທະວີຫຼາຍຂຶ້ນ. ຢ່າງນັ້ນແຫຼະ, ເມື່ອອັບຣາຮາມໄດ້ທົນຄອຍດ້ວຍຄວາມພຽນແລ້ວ, ເພິ່ນຈຶ່ງໄດ້ຮັບຕາມພະສັນຍາ, ດ້ວຍວ່າຝ່າຍມະນຸດເຄີຍສາບານດ້ວຍອອກຊື່ຜູ້ໃຫຍ່ກວ່າຕົນ, ແລະ ເມື່ອເກີດການຖົກຖຽງກັນຂຶ້ນ, ຄຳສາບານນັ້ນກໍເປັນຄຳຢືນຢັນອັນເດັດຂາດ. ສະນັ້ນ, ເມື່ອພະເຈົ້າຊົງມີພະປະສົງຈະຊົງໃຫ້ຜູ້ທີ່ຮັບມໍລະດົກຕາມພະສັນຍານັ້ນ ຮູ້ຄັກແນ່ຕື່ມຂຶ້ນວ່າ ພະປະສົງຂອງພະອົງຈະບໍ່ປ່ຽນແປງຈັກເທື່ອ, ພະອົງຈຶ່ງຊົງຢືນຢັນພະສັນຍານັ້ນດ້ວຍຄຳສາບານ, ເພື່ອວ່າໂດຍສອງປະການທີ່ປ່ຽນແປງບໍ່ໄດ້, ເພາະພະເຈົ້າຈະກ່າວຄຳຕົວະບໍ່ໄດ້. ເຮົາຜູ້ທີ່ໄດ້ໜີໄຟຮ້ອນໄປເພິ່ງເຢັນ, ຈຶ່ງໄດ້ຮັບຄວາມຊູໃຈອັນແຮງກ້າ ໃນການທີ່ຈະຍຶດຖືຄວາມຫວັງ ຊຶ່ງມີຢູ່ຕໍ່ໜ້າເຮົານັ້ນ. ຄວາມຫວັງທີ່ພວກເຮົາຍຶດຖືນັ້ນ ເປັນສະໝໍທີ່ແທ້ຈິງອັນໝັ້ນຄົງຂອງຈິດໃຈ. ຄວາມຫວັງນັ້ນນຳໄປສູ່ບ່ອນສັກສິດທີ່ສຸດຢູ່ເບື້ອງຫຼັງຜ້າກັ້ງ. ພະເຢຊູເຈົ້າຜູ້ຊົງນຳໜ້າໄດ້ສະເດັດເຂົ້າໄປກ່ອນແທນພວກເຮົາແລ້ວ, ເພາະພະອົງຊົງກາຍເປັນມະຫາປະໂລຫິດຕະຫຼອດໄປ ໃນລຳດັບດຽວກັບເມຄີເຊເດັກ. ແລະ ທັງໝົດນັ້ນກໍຄືເລື່ອງລາວ ແລະ ເນື້ອຫາຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳເຮັບເຣີ ບົດ 6 ຂໍ້ 9 ເຖິງ 20. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ຄົນງານທີ່ຖືກລືມ. ຄົນທົ່ວໂລກຕ່າງຄຸ້ນເຄີຍກັບພູເຂົາຣັຊມໍ ສະຖານທີ່ໃນລັດເຊົາເດໂຄຕາ ທີ່ມີຮູບລັກສະນະ ຂະໜາດໃຫຍ່ເປັນໃບໜ້າຂອງອະດີດປະທານາທິບໍດີສະຫະລັດຢູ່ເທິງໜ້າຜາ. ແຕ່ໃນຂະນະທີ່ຄົນນັບລ້ານຮູ້ຈັກພູເຂົາຣັດມໍ, ມີພຽງບໍ່ເທົ່າໃດຄົນທີ່ຮູ້ຈັກຊື່ ດອນ ໂຣບິນສັນ, ນັກບູຮານນະຄະດີແຫ່ງລັດເຊົາດາໂກຕາ ຜູ້ລິເລີ່ມຄວາມຄິດການເຮັດຮູບແກະສະຫຼັກທັງໝົດ ແລະ ທັງຈັດການໂຄງການນີ້. ອະນຸສາວະລີແຫ່ງນັ້ນໄດ້ຮັບຄຳຊົມຊື່ນ ແລະ ນິຍົມ, ແຕ່ທ່ານເປັນຄົນເບື້ອງຫຼັງຜົນງານຊິ້ນເອກທີ່ຖືກລືມ. ມີບໍ່ເທົ່າໃດຄົນທີ່ຈື່ຊື່ຂອງທ່ານໄດ້, ບາງຄົນບໍ່ເຄີຍໄດ້ຍິນຊື່ຂອງທ່ານເລີຍດ້ວຍຊ້ຳ. ບາງເທື່ອໃນການຮັບໃຊ້ອົງຈອມເຈົ້ານາຍ, ເຮົາອາດຮູ້ສຶກວ່າຖືກລືມ ຫຼື ຕ້ອງຢູ່ຂ້າງຫຼັງສາກ ແລະ ບໍ່ມີໃຜຄິດເຖິງ. ການຮັບໃຊ້ອາດເປັນພຽງຊີວິດແຫ່ງການຕໍ່ສູ້ທີ່ດຳເນີນໄປໂດຍປາສະຈາກການຊົມຊື່ນຈາກຄົນທີ່ເຮົາພະຍາຍາມຊ່ວຍເຫຼືອເພື່ອພະນາມຂອງພະເຢຊູ. ແຕ່ຂ່າວດີກໍຄື ໃນຂະນະທີ່ຄົນອາດບໍ່ຮູ້, ແຕ່ພະເຈົ້າຊົງຮູ້. ເຮບເຣີ ບົດ 6 ຂໍ້ 10 ບອກວ່າ, ເພາະວ່າພະເຈົ້າບໍ່ໄດ້ຊົງອະຍຸຕິທຳ ເຊິ່ງຈະຊົງລືມການງານທີ່ພວກເຈົ້າໄດ້ເຮັດ, ຄືການຮັບໃຊ້ໄພ່ພົນຂອງພະອົງ ເໝືອນດັ່ງພວກເຈົ້າຍັງຮັບໃຊ້ຢູ່. ຊ່າງເປັນຄຳສັນຍາທີ່ຍິ່ງໃຫຍ່, ພະບິດາແຫ່ງຟ້າສະຫວັນຈະບໍ່ມີມື້ລືມງານທີ່ພວກເຮົາຮັບໃຊ້ພະອົງ. ຄຳສັນຍານີ້ມີຄວາມໝາຍຫຼາຍກວ່າການໄດ້ຮັບສຽງຕົບມືຈາກຝູງຊົນຍິ່ງກວ່າ. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ຄວາມພໍພະໄທຂອງພະເຈົ້າເປັນລາງວັນຂອງການຮັບໃຊ້ທີ່ຍິ່ງໃຫຍ່ກວ່າການຍອມຮັບຂອງຜູ້ຄົນ.